ສະບາຍດີ ຂ້ານ້ອຍຊື່ ໄຊມຸກດາ ຊື່ຫຼິ້ນຊື່ຕຸນ ແລ້ວກະຂ້ານ້ອຍເປັນນັກຂຽນລະຄອນເວທີ. ແລ້ວກະຂ້ອຍຊື່ ແສງມະນີ ປັດຈຸບັນເປັນນັກຊ່ຽວຊານໃນການປະຫວັດສາດຂອງຊາວລາວທີ່ມາຢູ່ສະຫະລັດອາເມລິກາ. ແສງມະນີ ມື້ນີ້ຊຸມເຮົາຢາກເວົ້າເລື່ອງອັນນ່າ ເລື່ອງສຳຄັນກັບເບິດສູ່ຄົນແມ່ນບໍ່? ແມ່ນແລ້ວ ມື້ນີ້ຢາກມາເວົ້າເລື່ອງທີ່ສຳຄັນທີ່ສຸດໃນສັງຄົມລາວທີ່ຢູ່ສະຫະລັດອາເມລິກາ. ຢາກເວົ້າເລື່ອງການຮູ້ຈັກສິດທິຂອງພວກເຈົ້າເອງ. ມື້ນີ້ຂ້ານ້ອຍກັບແສງມະນີຢາກລົມກັບເບິດສູ່ຄົນເລື່ອງຂອງອັນນ່າສຳຄັນ ອັນນັ້ນແມ່ນ ICE ແສງ ICE ແມ່ນໃຜ? ICE ແມ່ນເຈົ້າໜ້າທີ່ຈາກໜ່ວຍກວດຄົນເຂົ້າເມືອງ. ບັດນີ້ຕຸນກັບແສງມະນີຢາກລົມນຳເບິດສູ່ຄົນເລື່ອງວ່າ ຄັນແມ່ນ ICE ມາຫາປະຕູເຮົາ ມາເຮືອນເຮົາ ເຮົາເຮັດຫຍັງແດ່ ເຮັດຫຍັງໄດ້ແດ່? ແລ້ວບັດນີ້ຄັນແມ່ນເຂົາມາເຄາະປະຕູເຮົາ ເຮົາເຮັດຈັ່ງໃດແສງ? ຖ້າ ICE ມາເຄາະປະຕູເຮົາ ເຮົາສາມາດທີ່ບໍ່ຕ້ອງເປີດປະຕູໃຫ້ເຂົາ. ແທ້ໆຈິງກະຢ່າ ຫຼືວ່າຫ້າມເປີດປະຕູໃຫ້ ICE. ເຮົາມີສິດ ເຮົາບໍ່ຕ້ອງເປີດປະຕູໃຫ້ເຂົາ. ຄັນແມ່ນ ICE ມາເຮືອນເຮົາ ແລ້ວເຂົາມາເຄາະປະຕູຫັ້ນ ເຮົາຫ້າມໄຂປະຕູໃຫ້ເຂົາ. ເຮົາກໍມີສິດຄືກັນ. ເຮົາມີແຕ່ຕ້ອງໄຂປະຕູໃຫ້ເຂົາ ຄັນແມ່ນເຂົາມີເຈ້ຍຈາກສານແມ່ນບໍ່? ແມ່ນລະ. ເຈ້ຍ ເຂົາເອີ້ນຫຍັງເຈ້ຍໂຕນີ້ນີ້? ໝາຍຄົ້ນ ຫຼື ໝາຍຈັບ. ແມ່ນ ຄັນແມ່ນເຂົາມີໂຕນີ້ນີ້ ເຮົາຕ້ອງໃຫ້ເຂົາເຂົ້າມາເຮືອນ. ຫາກຄັນແມ່ນເຂົາບໍ່ມີເຈ້ຍໂຕນີ້ນີ້ ບໍ່ຕ້ອງໃຫ້ເຂົາເຂົ້າ. ແມ່ນແລ້ວ. ຫາກເຈົ້າຖືກຈັບ ເຈົ້າມີສິດທິທີ່ບໍ່ຕ້ອງເວົ້າຫຍັງ ໃຫ້ງຽບ ຈົນກວ່າທະນາຍຄວາມຂອງເຈົ້າມາຫາ. ເຮົາຫ້າມເຊັນເອກະສານ ບໍ່ຕ້ອງເຊັນຫຍັງ ເຮົາຕ້ອງຖ້າອັນນ່າ ທະນາຍຄວາມມາກ່ອນ ເຮົາຈຶ່ງໄດ້ລົມນຳເຂົາ. ຖ້າ ICE ມາຫາ ຢາກໃຫ້ພວກເຈົ້າຢ່າຕົກໃຈ ຢ່າແລ່ນໜີ ແລະ ເຮັດໃຫ້ໃຈເຢັນໆ. ໃຫ້ຕັ້ງໃຈໄວ້ ແລ້ວກໍໃຫ້ຮູ້ວ່າຢູ່ໃນອັນ community ເຮົານີ້ ກໍມີຄົນຊິຮັກສາຢູ່ ມີຄົນຊິເບິ່ງນຳ ບໍ່ຕ້ອງຕົກໃຈເດີ. ແສງມະນີ ຄັນແມ່ນເຮົາຕ້ອງການອອກເຮືອນ ໄປຕະຫຼາດ ໄປການ ຫາກເຮົາຍັງຢ້ານຢູ່ ເຮົາຕ້ອງປ້ອງກັນເຮົາເອງແນວໃດ? ອັນໜຶ່ງກໍມີໜັງສື ເກັບໜັງສືທີ່ເກັບ passport ຫຼືວ່າໜັງສືຜ່ານແດນ ແບບ green card ຫຼືວ່າ permanent residency card ນຳ. ຄັນແມ່ນເຈົ້າໜ້າທີ່ ICE ມາຫາເຮົາ ແລ້ວຖາມເຮົາວ່າ ເລື່ອງສັນຊາດເຮົາວ່າ ຄັນແມ່ນເຮົາເປັນ American citizen ຄືບໍ່ ຄືວ່າເຮົາມີບັດຂຽວຄືບໍ່ ເຮົາຕ້ອງຕອບເຂົາບໍ່ແສງ? ບໍ່ ບໍ່ຈຳເປັນຕອບ ບໍ່ຈຳເປັນເວົ້າຫຍັງເລີຍ. ບໍ່ຕ້ອງເວົ້າຫຍັງ ໃຫ້ມິດຢູ່ ມິດຢູ່ ເພາະເຮົາກໍມີສິດຄືກັນ.